ໃນເວລາປີ 2008 2009 2010 11 12 ເວລານັ້ນໂຄຕາລັດຖະກອນຂະແໜງການເງິນປີໜຶ່ງ 400 ຫາ 500 ຄົນ. ອັນນັ້ນແຫຼະ ເຂົາເວລານັ້ນບໍ່ໄດ້ສອບເສັງ ເອົາແຕ່ຜູ້ຊິໃຊ້ລະ ໃຜມີອັນຫຍັງກໍແມ່ນເອົາເຂົ້າເນາະ ລູກເຂົ້າແລ້ວບໍ່ແລ້ວ ລູກສາວເຂົ້າ ລູກສາວເຂົ້າ ລູກໃພ້ ລູກເຂີຍເຂົ້າ ນີ້ເປັນລະບົບໄປນັ້ນນະ ຜ່ານມາ. ຈະມາແກ້ໃນມື້ນີ້ນີ້ ແມ່ນມີຄວາມຫຍຸ້ງຍາກແທ້ ແຕ່ພວກເຮົາໄດ້ຕັດສິນໃຈແກ້ໃນຮູບການອື່ນເນາະ ແກ້ໂດຍຝ່າຍບໍລິຫານບໍ່ໄດ້ ຕ້ອງແກ້ໃນລະບົບກົກຂອງມັນ. ກໍໝາຍຄວາມວ່າ ຢູ່ ສປປ ລາວ ບໍ່ມີໂຮງຮຽນພາສີອາກອນ ໂຕນີ້ໂຕພວກເຮົາມີບັນຫາ. ແຕ່ມາເຮັດວຽກງານພາສີອາກອນນີ້ ຈົບມາທຸກຂະແໜງການ ມີທັງໄຟຟ້າ ມີຮອດທ່ານໝໍມາຢູ່ນີ້ ນີ້ ຜູ້ຮຽນຈົບກົດໝາຍ ຜູ້ຮຽນຈົບອັນບໍລິຫານທຸລະກິດໃກ້ຄຽງໜ້ອຍໜຶ່ງ ມີຮອດຊ່າງໄຟຟ້າ ມີຮອດໂຍທາຂົນສົ່ງ ຍັງຢູ່ນີ້ ມັນກໍບັກຫຼາຍ.